ຕອນນີ້ກໍເອົາໄມ້ຂຶ້ນລົດເປັນທີ່ຮຽບຮ້ອຍເນາະ. ຂຶ້ນແລ້ວ. ໄມ້ແປ້ນ 10 ໄມ້ 18 10 ແຕ່ວ່າໄມ້ແປ້ນນະ ແຜ່ນລະ 120,000 ເນາະ ໄມ້ 18 ນະ 4 ແມັດນະ ເສັ້ນລະແສນ ລວມໆກະ 2,200,000 ແຕ່ວ່າບິນເສົານີ້ເພິ່ນຍັງບໍ່ທັນເອົາໄປສົ່ງ ເພາະວ່າຄືແມ່ລາວວ່າແຫຼະ ຖືກມື້ວັນຄານ ເພາະວ່າມັນເປັນເສົາທີ່ສັ້ນ ພີ່ນ້ອງເອີຍ ມັນບໍ່ໄດ້ຖືກຂະໜາດ ຖ້າວ່າ 4 ແມັດນີ້ເພິ່ນຈະເຮັດໄວ້ຮຽບຮ້ອຍເນາະ. ນັບເອົາໄດ້ໄໝ? 10. ເງິນກໍບໍ່ແມ່ນເງິນເຮົາດອກ ເງິນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຮົາເປັນສະພານບຸນໃຫ້ທາງເພິ່ນ. 10 ນີ້ໄດ້ 2 ລ້ານ 2,200,000 ເນາະ ຄ່າໄມ້ຈ່າຍແລ້ວ. ໂດຍ ຍັງແຕ່ຄ່າເຊົ່າ ຍັງແຕ່ຄ່າເຊົ່າ. ຄ່າເຊົ່ານະລ້ານກັບ 50 ພັນ. 50 ພັນ ເຈົ້າ. ດຽວຈົບຈາກນີ້ ບ່າວແອນກໍຍັງຊິແລ່ນເຂົ້າໄປສະຫວັນອີກເນາະພີ່ນ້ອງ ໄປສັ່ງອາລູຊິງ ໄມ້ກໍມາຮອດເປັນທີ່ຮຽບຮ້ອຍ ບາດນີ້ມີແຕ່ວ່າໃຫ້ນ້ອງກະຈິນປົກໄວ້ເດີ ປົກໄວ້ບໍ່ໃຫ້ຝົນຖືກ ຖ້າວ່າຝົນຖືກຢ້ານມັນເດ້ງນະ ລໍອີກວັນຄານ ເພື່ອເສົາແຫ້ງເນາະ ເພິ່ນຈັ່ງຊິໄດ້ມາເຮັດ. ແຕ່ວ່າມື້ນີ້ນະ ອ້າຍຈະໄປສັ່ງອາລູຊິງມາໄວ້ ຖ້າວ່າເພິ່ນມາເຮັດມື້ໃດກະ ຫຼືວ່າເພິ່ນມາສົ່ງມື້ໃດກະ ດຳເນີນການດຳເນີນງານເລີຍຫັ້ນນະ. ບ່າວແອນກະຊິຂອບບຸນຂອບຄຸນຕາງໜ້າທາງນ້ອງປາຈີນເພິ່ນກ່ອນເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມຄອບຄົວເພິ່ນຫຼາຍໆ ບໍ່ວ່າຊິເປັນທັງແມ່ບຸນເກີດກັບພໍ່ສົມສະໜຸກຖາວອນ ຫຼືວ່າເປັນທັງແມ່ຢູ່ສະວິດເຊີແລນ ຫຼືວ່າທັງເອື້ອຍຝົນເພິ່ນເນາະ. ກໍຂໍໃຫ້ເພິ່ນທັງສາມຄອບຄົວຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ທັງສາມຄອບຄົວຈົ່ງມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ເອົ້າ ພີ່ນ້ອງເອີຍ ກໍຖືວ່າເປີດພາບມາຕອນນີ້ກໍມາຢູ່ຮ້ານໄມ້ອີກແລ້ວເນາະ. ພໍດີວ່າຈະເອົາໄປຕໍ່ເຕີມບ້ານຂອງນ້ອງປາຈີນນັ້ນແຫຼະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາໃນຮອບນີ້ກໍເປັນຈຳນວນເງິນຢູ່ 11,200 ບາດເນາະ. ກໍພໍດີວ່າບ່າວແອນຈະມາສັ່ງເສົາເນາະພີ່ນ້ອງເນາະ ເສົາໜ້າ 12 ຍາວ 2 ແມັດ 50 ແລະທີ່ນີ້ນະ ເສົານະ ແບບວ່າສັ່ງພິເສດໄວ້ນີ້ ເພິ່ນຕ້ອງໃຫ້ລໍເວລາເນາະ ເພິ່ນວ່າປະມານສັກ 2-3 ມື້ເນາະ ກະຖືກຢູ່ຕົ້ນລະ 350,000 ເນາະ. ແຕ່ວ່າເພິ່ນກະໃຫ້ບິນເລີຍແຫຼະນີ້ເນາະ ມື້ເພິ່ນເຂົ້າໄປສົ່ງມື້ໃດກະຈັ່ງຈ່າຍເງິນເພິ່ນຫັ້ນນະ. ເສົານີ້ສາມຕົ້ນ ຕົ້ນລະ 350,000 ລວມໆແລ້ວກະ 1 ລ້ານກັບ 50,000. ແຕ່ມື້ນີ້ນະ ບ່າວແອນນະມາສັ່ງໄມ້ພີ່ນ້ອງເອີຍ ມາສັ່ງໄມ້ 48 10 ໂຕ 10 ໂຕນີ້ 1 ລ້ານ ແລ້ວກະສັ່ງໄມ້ກົບພານຳແດ່ ຫຼືວ່ານີ້ແຫຼະ ໄມ້ແປ້ນລົມເນາະ. ນີ້ແຫຼະ ສັ່ງແປ້ນລົມນຳແດ່ ເພາະວ່າບ້ານນ້ອງປາຈີນຍັງບໍ່ໄດ້ໃສ່ແປ້ນລົມ ເຊິ່ງແມ່ນວ່າແປ້ນລົມກະຕົກຢູ່ແຜ່ນລະ 120,000 ເນາະພີ່ນ້ອງເນາະ 120,000 ລວມໆແລ້ວກະເບິດໄປ 2,200,000 ເນາະ. ຖ້າວ່າລວມໆກັບເສົາກະຕົກຢູ່ 3,200,000 ກັບ 50,000 ເນາະ. ນີ້ແຫຼະ ບິນໄດ້ແລ້ວພີ່ນ້ອງເອີຍ ດຽວລໍເພິ່ນເອົາໄມ້ຂຶ້ນກ່ອນ. ແຕ່ວ່າເພິ່ນກໍຮູ້ຈັກຢູ່ດອກ ເພາະວ່າເພິ່ນເຄີຍເຂົ້າໄປສົ່ງແລ້ວມື້ນັ້ນ ແຕ່ວ່າຢາກຖ່າຍຄລິບໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກ່ອນເນາະ. ເອົາ ພີ່ນ້ອງເອີຍ ນົມຢາງ ນົມຢາງ. ເຮົາຕ້ອງໄດ້ສັ່ງອີກເນາະ ເພື່ອມັນແຫ້ງພີ່ນ້ອງ. ສຽງໂທລະສັບໄປນະ. ໂຕນີ້ 10 ໂຕນັ້ນກໍ 10 ແຕ່ວ່າໄມ້ໂຕນີ້ພັດແຮງແພງພີ່ນ້ອງເອີຍ. ໄມ້ແຄນເພິ່ນວ່າເສັ້ນລະ 150,000 ຖືວ່າແຮງໜັກລາຄາ. 10 ແລ້ວກໍແປ້ນ 10 ອັນນີ້. ຄືເຈົ້າຂອງເຂົາປະກອບໄດ້ ໃຜປະກອບ? ໃຫ້ຫຼານເນາະ. ເອີ ໃຫ້ຫຼານປະກອບກໍໃຊ່. ທຳມະດາ ສຽງໂທລະສັບນັ້ນນະ ລົດຕ້ອງແຕ່ງ ຕ້ອງແຕ່ງ. ເປັນຫຍັງອັນນັ້ນນະ? ຈັກນະ ແລ້ວໄດ້ລູກ ເອົາໄວ້ ໄດ້ຫຍັງ? ສາຍໄຟບໍ? ໄອ້ເວັດເອີຍ ມາເອົາຈານມາໃຫ້ແມ່ກ່ອນເດີລູກຫຼ້າ ເບິ່ງແລ້ວເຈົ້າຂຶ້ນນີ້ກ່ອນນະ ເອົາໄປລົງໄວ້ລູກ ເອົາເຄື່ອງລົງໄວ້ ແລ້ວກໍໄດ້ຢູ່ ມັນຍັງບໍ່ໄດ້ຕັດດອກ. ຖືວ່າສາມມື້ໄດ້ເນາະແມ່ເນາະ ເສົາ ວັນຄານເນາະນ້ອງວະ. ມື້ນີ້ວັນຫຍັງເດມື້ນີ້? ມື້ນີ້ວັນສຸກ. ເສົາ ອາທິດ ມື້ວັນຄານຕອນເຊົ້າແລ້ວກໍ ເພື່ອມັນແຫ້ງເນາະ ເພື່ອມັນແຫ້ງ ແລ້ວ ກໍມີແຕ່ວ່າເພິ່ນແລ້ວກໍເຂົາໄປສົ່ງເລີຍກໍໄດ້ ບາງທີເຈົ້າໄປສົ່ງທາງນັ້ນບໍ່ຢາກເສຍເວລາຫຼາຍເທື່ອ ດຽວມາຈ່າຍເງິນຢູ່ພີ້ກໍໄດ້ຫັ້ນນະ. ໂອເຄ. ບາງທີໄປສົ່ງໄມ້ຢູ່ນັ້ນ ບໍ່ຢາກເຂົ້າໄປເລັກໆນ້ອຍໆຫັ້ນນະ. ຢ້ານອ້າຍບໍ່ເອົາ ອັນນີ້ຕາມອ້າຍລະ ອ້າຍວ່າ ເອົາ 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 ເພາະວ່າເຮົາກໍເຮັດໄປຊ່ວຍຄົນ. ເອີ ດີເລີຍ. ທີແລກໆເຮົາອາດຈະໂທມາສັ່ງໄວ້ເດ້ນີ້ ເຮົາບໍ່ຢາກມາຢືນຖ້າ ເຮົາຢາກວ່າ ແຕ່ວ່າເບິ່ງບິນເພິ່ນບໍ່ມີເບີຫັ້ນນະ. ເທື່ອໃດມັນສັ່ງເອົາ ບາງເທື່ອມັນວ່າແລ້ວມາ ອັນນັ້ນຂ້າພະເຈົ້າແມ່ເຂົາເຖົ້າ ອັນພວກເຊໂນຫັ້ນເດ້ ເຖົ້າກຸນເຖົ້າ ບ່າວແຊນບໍ່? ເພິ່ນຢູ່ບ້ານໂຄກ ເພິ່ນຢູ່ບ້ານໂຄກ. ພວກເຮັດອັນນັ້ນໃນບ້ານບຸນຊິມນີ້ຫັ້ນ. ແມ່ນໆໆ. ເຂົາຊິມາແລ້ວ ເຂົາບໍ່ເສຍເວລາ ເຂົາໂທມາ ແມ່ຈັດໄມ້ໄປໃຫ້ລູກແດ່. ແມ່ນແຫຼະ ບ່າວແອນກໍວ່າຊິໃຫ້ຈັດໃຫ້ວ່າຊັ້ນແຫຼະ. ແຕ່ວ່າມັນພັດເບິ່ງໃນບິນພັດ ເອົ້າ ຄືວ່າບໍ່ມີເບີ. ແມ່ຫັ້ນເດີ ມັນຈັງສະບາຍ ຄັນເວົ້າເລື່ອງໄມ້ນະ. ແມ່ນໆ ດຽວຈົດໃສ່ເລີຍ. 41643 ແບບເຮົາລົມກັນແລ້ວເຮົາເຂົ້າໃຈງ່າຍເນາະ. ອັນນີ້ບັງຫຼ້າຊິຈ່າຍມື້ນີ້ເດີ. ເອົາ ໂອເຄ ພີ່ນ້ອງເອີຍ ກໍຄືວ່າຕອນນີ້ກໍເອົາໄມ້ຂຶ້ນລົດເປັນທີ່ຮຽບຮ້ອຍເນາະ. ຂຶ້ນແລ້ວ. ໄມ້ແປ້ນ 10 ໄມ້ 18 10 ແຕ່ວ່າໄມ້ແປ້ນນະ ແຜ່ນລະ 120,000 ເນາະ ໄມ້ 18 ນະ 4 ແມັດນະ ເສັ້ນລະແສນ ລວມໆກໍ 2,200,000 ແຕ່ວ່າບິນເສົານີ້ເພິ່ນຍັງບໍ່ທັນເອົາໄປສົ່ງ ເພາະວ່າຄືແມ່ນລະວ່າແຫຼະ ຖືກມື້ວັນຄານ ເພາະວ່າມັນເປັນເສົາທີ່ສັ້ນ ພີ່ນ້ອງເອີຍ ມັນບໍ່ໄດ້ຖືກຂະໜາດ ຖ້າວ່າ 4 ແມັດນີ້ເພິ່ນຈະເຮັດໄວ້ຮຽບຮ້ອຍເນາະ. ໄວ້ມີຢູ່. ແມ່ນ ແຕ່ວ່າ ເສົານີ້ມັນພິເສດ ຕ້ອງໄດ້ ພິເສດ ຕ້ອງໄດ້ເຮັດເນາະ. ເຈົ້າ ດຽວຈ່າຍເງິນໃຫ້ເພິ່ນກ່ອນ. ເຈົ້າ ກໍມີແຕ່ວ່າຖ້າວ່າແລ້ວກໍເອົາເຂົ້າໄປສົ່ງເລີຍກໍໄດ້ ທີ່ໄປວຽກອັນນັ້ນນະ. ແລ້ວແລ້ວເນາະ. ແມ່ນ ເຮົາກໍຢາກເຮັດໃຫ້ມັນແລ້ວ ໜ້າທີ່ຂອງເຮົາຫັ້ນນະ. ເຮັດໃຫຍ່ ເງິນກໍຫຼາຍອີ່ຫຼີ ແປັບດຽວເດ້ນີ້ ໄທນີ້. ຫຼາຍກໍໃຊ້ເບິດໄວໃນເງິນຂອງມື້ນີ້ນະ. ນັບເອົາໄດ້ໄໝ? 10. ເງິນກໍບໍ່ແມ່ນເງິນເຮົາດອກ ເງິນຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເຮົາເປັນສະພານບຸນໃຫ້ທາງເພິ່ນ. 10 ນີ້ໄດ້ 2 ລ້ານ 2,200,000 ເນາະ ຄ່າໄມ້ຈ່າຍແລ້ວ. ໂດຍ ຍັງແຕ່ຄ່າເຊົ່າ ຍັງແຕ່ຄ່າເຊົ່າ ຄ່າເຊົ່າໜ້າຮ້ານກັບ 50 ພັນ. 50 ພັນ. ດຽວຈົບຈາກນີ້ ບ່າວແອນກໍຍັງຊິແລ່ນເຂົ້າໄປສະຫວັນອີກເນາະພີ່ນ້ອງ ໄປສັ່ງອາລູຊິງ ຢູ່ວົງວຽນອາຊຽນພຸ້ນແຫຼະ. ກ່ອນຊິແລ່ນເຂົ້າໄປສັ່ງເນາະ. ເຈົ້າ ເຈົ້າ. ເອົາ ມີແຕ່ວ່າ ໃຈເດີລູກເດີ ໂດຍ ຢູ່ດີມີແຮງ ປັບປຸງເພື່ອໃຫ້ໄດ້ຊ່ອຍຄົນໄປຫຼາຍໆ. ເອົາ ພີ່ນ້ອງເອີຍ ດຽວໄປພໍ້ກັນຢູ່ບ້ານນ້ອງປາຈີນບາດນີ້. ເອົາ ພີ່ນ້ອງເອີຍ ກໍພໍດີວ່າຫຼັງຈາກທີ່ສັ່ງໄມ້ແລ້ວ ກໍພໍດີວ່ານີ້ແຫຼະ ມາອັບເດດງານຕໍ່ເນາະ ລໍເພິ່ນມາສົ່ງໄມ້ນີ້ແຫຼະ. ໂອ້ ລາວມີແຕ່ຂາຍແບບວ່າກັນຂີ້ຫີນເນາະພີ່ນ້ອງເນາະ. ເວລານະກະສະຫີນມາແລ້ວກໍໃຫ້ມັນຕຳ ຕຳແລ້ວມັນກໍຕົກລົງນີ້ເນາະ. ນີ້ແຫຼະຊາຍກະ ຖືວ່າເພິ່ນເອົາສາບກ່ອນ ດຽວຫຼັງຈາກທີ່ສາບແລ້ວເພິ່ນຈຶ່ງວ່າຈະເທພື້ນເນາະ. ເຊິ່ງແມ່ນວ່າມາຕອນນີ້ກໍຖືວ່າເທແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ. ສ່ວນແມ່ນວ່ານີ້ແຫຼະ ໂຊນຈາກເກາະດ້ານໜ້ານີ້ກໍຖືວ່າພໍ່ນ້ອງປາຈີນກໍຖືວ່າເທກັນເປື້ອນໄວ້ແລ້ວ. ແຕ່ວ່າບ່າວແອນໄປສັ່ງເສົາເພິ່ນຍັງບໍ່ທັນມາສົ່ງພີ່ນ້ອງເອີຍ. ຕ້ອງໄດ້ສັ່ງເອົາເພິ່ນວ່າຫັ້ນນະ ກໍເລີຍວ່າຕ້ອງລໍກ່ອນເນາະ ລໍກ່ອນປະມານສັກ 3-4 ມື້ນີ້ແຫຼະ. ຈະເກາະໂຊນທາງໜ້ານີ້ແຫຼະ. ດຽວເບິ່ງກ່ອນ ຄືວ່າເພິ່ນສາບແລ້ວວ່າຫັ້ນນະ. ນີ້ໃສ່ ໂອ້ ນີ້ເດ້ ສາບເປັນທີ່ຮຽບຮ້ອຍແລ້ວ ນີ້ນະພີ່ນ້ອງເອີຍ. ສາບມື້ໃດເດ້ນີ້ ສາບວານນີ້ບໍ່ ຫຼືວ່າສາບມື້ໃດ? ເອົາ ຖືວ່າສາບແລ້ວ. ເບິ່ງດ້ານໃນກໍສາບແລ້ວບໍ່? ໂອ້ ດ້ານໃນກໍສາບແລ້ວພາໜຶ່ງ ນີ້ເດ້ ສາບແລ້ວພາໜຶ່ງ. ອັນນີ້ຈະເປັນໂຊນດ້ານໃນເນາະ ເຊິ່ງແມ່ນວ່າດ້ານໃນກໍສາບແລ້ວພາໜຶ່ງພີ່ນ້ອງເອີຍ. ໂອ້ ຍັງບໍ່ທັນໄດ້ແຫ້ງຊ້ຳ. ສ່ວນວ່າໂຊນທາງນີ້ຍັງບໍ່ທັນສາບ ຫາກໍສາບໄດ້ດ້ານໜຶ່ງເນາະ. ນີ້ລະພີ່ນ້ອງເອີຍ ຖືວ່າຄ່ອຍສາບໄປເລື້ອຍໆ. ສ່ວນວ່າໄມ້ກໍເຫຼືອຢູ່ 4 ເຊັນປາຍເນາະ ແຕ່ວ່າບ່າວແອນສັ່ງມາກີ້ນີ້ 10 ເຊັນ. ສາບແລ້ວບາດນີ້ ດຳຄັກແທ້ອັນນີ້ ປູນອັນນີ້ຄືດຳຄັກແທ້ພີ່ນ້ອງເອີຍ. ສ່ວນວ່າໂຊນດ້ານຫຼັງນີ້ກໍຍັງບໍ່ທັນໄດ້ສາບເດີ ຫາກໍສາບແຕ່ໂຊນດ້ານນີ້ເນາະ. ກໍຖືວ່າສັ່ງໄມ້ກົບພາມາໃສ່ໃຫ້ເພິ່ນນີ້ແຫຼະເນາະພີ່ນ້ອງເອີຍ ຫຼືວ່າແປ້ນລົມນີ້ແຫຼະ ສັ່ງມາໃສ່ໂຕນີ້ ໂຕນີ້ສັ່ງມາໃສ່ໃຫ້ຄົບເບິດທຸກດ້ານນັ້ນແຫຼະ ເວົ້າງ່າຍໆກໍໄດ້. ດຽວເບິ່ງກ່ອນພີ່ນ້ອງເອີຍ. ນີ້ແຫຼະ ມື້ແລງເພິ່ນໜ້າຈະສາບດ້ານນີ້ບໍ່? ຍາຍວັນ ເພິ່ນສາບດ້ານໃດມື້ແລງນີ້? ທາງໃນບໍ່? ນີ້ລະພີ່ນ້ອງເອີຍ ຖືວ່າສາບນີ້ບໍ່ດົນກໍແລ້ວ ຖ້າວ່າສາບທຸກມື້ທຸກມື້ນະ. ເອົາ ອັບເດດງານແລ້ວກໍດຽວກໍກັບອອກໄປຄືກັນ ບໍ່ແມ່ນກໍໄດ້. ນີ້ແຫຼະ ບ່ອນເພິ່ນຂຸດໄວ້ເນາະ ເທກັນເປື້ອນໄວ້ຮຽບຮ້ອຍ. ອັນນີ້ເພິ່ນເອີ້ນວ່າເທກັນເປື້ອນ. ຖືວ່າ 3 ແມັດເນາະ. ປາຈີນ ມີແມັດບໍ່? ເອົາມາວັດເບິ່ງດູຈັກແມັດນີ້ ອ້າຍຊິໄປສັ່ງສັງກະສີມາໄວ້ໃຫ້ນີ້. ໜ້າຈະສ່ຳກັນຕິເນາະ. ໜ້າຊິສ່ຳກັນນັ້ນແຫຼະພີ່ນ້ອງເອີຍ. ຖ້າເອົາເພິ່ນສາບອອກມາມັນກໍຊິງາມເດ້ ເພາະວ່າຕອນນີ້ຍັງບໍ່ທັນສາບຫັ້ນນະ ມັນກໍເລີຍແບບວ່າກະດຸດຢູ່. ຖ້າວ່າເຮົາຕໍ່ເຕີມດ້ານນີ້ຂຶ້ນອີກ ແຮ່ງຄືເລີຍບາດນີ້. ລໍແຄ່ຕໍ່ເຕີມບາດນີ້ ຕໍ່ເຕີມຕົວນີ້ກໍຖືວ່າງາມແລ້ວ ມັນກໍເປັນຊົງດຽວກັນເລີຍກັບບ້ານຫຼັງນັ້ນເນາະ. ຖ້າວ່າເຮົາຕໍ່ເຕີມ ອັນນີ້ມັນຍັງຄ່ອນຂ້າງຈະບໍ່ທັນມີຊົງຫັ້ນນະ ມັນຍັງກຸ້ມດຸ້ມຢູ່. ຖ້າວ່າມັນເຊົາກຸ້ມດຸ້ມ ມັນກໍງາມໂລດແຫຼະບາດນີ້. ນີ້ແຫຼະ ຫຼັງຈາກທີ່ແລ້ວມັນກໍຈະເປັນຊົງໂມເດີນມາຊີ້ ແຕ່ວ່າຄົນລະແບບນັ້ນແຫຼະພີ່ນ້ອງເອີຍ. ເຮືອນເພິ່ນກໍເພິ່ນທາສີກໍຖືວ່າຄ່ອນຂ້າງຈະງາມບາດນີ້ເນາະ. ລໍຖ້າໄມ້ເພິ່ນມາ ຕອນນັ້ນເພິ່ນມາສົ່ງ. ສ່ວນແມ່ນວ່າໂຕນີ້ກໍໃຫ້ພໍ່ນ້ອງປາຈີນເພິ່ນເອົາໄປພຸ້ນບາດນີ້ເນາະ. ມັນຢາກເປື້ອນໜ້າບ້ານນີ້ແຫຼະ ເວົ້າງ່າຍໆກໍໄດ້ ກໍເລີຍວ່າໃຫ້ເພິ່ນເອົາລ້ຽວໄປທາງນັ້ນ. ສ່ວນວ່າໂຊນທາງໜ້ານີ້ກະກວ້າງແລ້ວບາດນີ້. ເອົາ ສະບາຍດີ. ພໍ່ເຈົ້າເທແຮງປານໃດນີ້ນະ? ມື້ຄືນນີ້ບໍ່? ຄືນນີ້ ຫຼືວ່າບໍ່ເຫັນ? ເຫັນ. ເຫັນບໍ່? ເພິ່ນສາບແລ້ວເນາະ. ຫາກໍໄດ້ພາດຽວອັນນີ້. ສາບວານນີ້ບໍ່ ຫຼືສາບມື້ໃດນີ້? ວານນີ້. ພໍ່ເຈົ້າບໍ່ສາບ ຫຼືໃຜສາບ? ຊ່າງ. ມື້ນີ້ບໍ່ໄດ້ມາອີກ. ເອົາແລ້ວ. ມື້ໃດເພິ່ນຊິມາບາດນີ້? ບໍ່ຮູ້. ເພິ່ນໄປໃສ? ໄປເຮັດວຽກ. ເຮັດວຽກຫຍັງຫັ້ນນະ? ເອົາແຫຼະ ມັນຊິແລ້ວບໍ່ຊະບາດນີ້ ຊ່າງກໍບໍ່ມາ. ຮະ? ຊິແລ້ວບໍ່? ບໍ່ແລ້ວ. ບໍ່ແລ້ວແຫຼະແນວນີ້ນະ. ຕ້ອງໃຫ້ພໍ່ເຈົ້າຢຸດສາບໄດ໋ແນວນີ້ນະ ຖ້າວ່າເປັນແນວນີ້ນະ. ຊັ້ນແລ້ວກະຢູ່ໂຕນີ້ໄປແຫຼະ ຄັນມັນບໍ່ແລ້ວ ແລ້ວກະເຮັດແນວໃດບາດນີ້? ຢາກໃຫ້ມັນແລ້ວໄວຢູ່ບໍ່? ຢາກໃຫ້ມັນແລ້ວ. ນັ້ນເດ ນັ້ນເດ ເພິ່ນມາສົ່ງອີກແລ້ວ ນັ້ນເດ. ໄມ້ເພິ່ນມາສົ່ງໄດ໋ບາດນີ້. ເພິ່ນມາສົ່ງແລ້ວເດ້ນະ. ຈັກໜ້ອຍອ້າຍຊິໄປສັ່ງເອົາລູກຊິງອີກໄດ໋ນີ້ ມາໄວ້ນີ້. ອ້າຍກໍຢາກເຮັດໃຫ້ມັນແລ້ວ. ພີ້ ມາພີ້ ມາພີ້ ເພິ່ນມາສົ່ງອັນນີ້ແລ້ວພີ້. ພີ້ ພີ້ ມາເບິ່ງພີ້ ພີ້. ນັ້ນເດ ນັ້ນເດ ມາຮອດເຮືອນນ້ອງປາຈີນແລ້ວບາດນີ້. ດຽວເອົາລົງໄວ້ບ່ອນເກົ່ານີ້ກໍໄດ້ ໄວ້ບ່ອນນີ້ ບ່ອນເກົ່ານີ້ແຫຼະ. ຕ້ອງລໍເສົາບາດນີ້ ເສົາເພິ່ນຍັງບໍ່ທັນເຮັດຫັ້ນນະພີ່ນ້ອງເອີຍ. ແມ່ນ. ພໍແລ້ວ ຈັ່ງນັ້ນມັນຄາໄດ໋. ໄປຢູ່ມັນສູງ ນ້ຳບໍ່ບວມ. ເອົາ ຈັບ. ທາງນ້ຳບວມ ມັນກໍບໍ່ໄດ້ສູງແລ້ວ ອັນນີ້ຝົນບໍ່ຕົກຊື່ໆ ຖ້າຝົນຕົກ ມັນຊິເຫຼືອນະອັນນີ້. ຂະໜາດບ່ອນເພິ່ນເຮັດເຮືອນຍັງຕ່ຳເລີຍນະ ເພາະວ່າເພິ່ນບໍ່ໄດ້ຄູນຂຶ້ນກ່ອນເດ້. ໂອ້ ຕ່ຳແລ້ວຕົວນັ້ນ. ຕ່ຳ ຕ່ຳ. ທຳມະດາ ຄູນຂຶ້ນຈັກ 50 ເຊັນ ເຖິງຢ່າງຕ່ຳ. ເພິ່ນວ່າ ຄັນເຂົາເຮັດທາງແຮງຄັກ ຄັນຊິຖາວອນໃຫ້ເຂົາ ເຂົາເຮັດທາງມາກໍສູງກວ່ານີ້ນີ້. ແມ່ນໆ. ເພິ່ນຕັ້ງເສົາໄວ້ກ່ອນນະ. ແຕ່ວ່າເງິນບ່າວແອນຈ່າຍໄປແລ້ວ ປີນີ້ຈ່າຍຢູ່ຫັ້ນ ລໍແຄ່ເສົາ ເສົາກໍມີແຕ່ວ່າມື້ເຈົ້າມາສົ່ງແລ້ວກໍຕັ້ງໄປເລີຍ. ເລັ່ງໃຫ້ແລ້ວ. ເສົາ 4 ແມັດບໍ່? 2 ແມັດ 50. 2 ແມັດປາຍ. ທຳມະດາ 24 ແມັດໂລດ ເພື່ອເຮົາຍົກຕີນມັນຂຶ້ນໃຫ້ເຫຼືອຢູ່ຈັກປະມານ 2 ແມັດ 70. ບໍ່ ເຮັດໂມເດີນລົງມານີ້ເດ້ ຕໍ່ມາຂ້າງໜ້າ. ຄືວ່າຊິຕໍ່ເນື່ອງກັນເລີຍເນາະ. ແມ່ນ ດຽວຕໍ່ເອົາຊິແລ້ວນີ້. ຕໍ່ຈາກເສົາສັ້ນນະ. ຕ້ອງໄດ້ເປັນພັກຢູ່ເນາະ ໂຕນີ້ຕ້ອງສູງກວ່າໂຕນັ້ນແມ່ນບໍ່? ຈະບໍ່ຮູ້ນຳຊ່າງເດີ ແບບນີ້ເດີ. ໃຫ້ສ່ຳກັນ ຮອດໄດ້ຂຸດພຸ້ນແຫຼະເບິ່ງ. ແຕ່ກີ້ກໍໂຕນີ້ໜ້າຊິໄດ້ສູງກວ່າໂຕນັ້ນ ນີ້ ໄດ້ສູງກວ່າແທ້ ນ້ຳຈັ່ງບໍ່ໄຫຼເຂົ້າເນາະ. ໂຕເຮືອນໃຫຍ່ກໍສູງກວ່າເຮືອນຕ່ຳ ໃຫ້ຂຶ້ນຂັ້ນໄດຢ່າງໜ້ອຍກະຂັ້ນໜຶ່ງ. ບໍ່ມີກໍຢ່າດອກ ອັນນີ້ຂຶ້ນໄດ້ທຸກທາງເລີຍ ເອົາຂຶ້ນໄດ້ທຸກທາງເລີຍ. ແຕ່ວ່າເພິ່ນມາສົ່ງແລ້ວກໍໄປສົ່ງອາລູຊິງພີ່ນ້ອງເອີຍ. ເອົາອາລູຊິງມາກ່ອນ. ຄົນພື້ນຖານບ້ານເຮົາເອງບໍ່ ຫຼືວ່າ ເພິ່ນເປັນຄົນບ້ານນີ້ເອງຫັ້ນແຫຼະ. ເພາະວ່າຂ້ອຍກໍບໍ່ແມ່ນຄົນບ້ານນີ້ນະ ບ້ານເກີດເມືອງນອນເພິ່ນເນາະ. ຂ້ອຍຄົນທາງຫຼັກ 35 ພຸ້ນ. ມີແຕ່ວ່າເຮົາພະຍາຍາມປົກໄວ້ເດີ ຢ່າມາຖືກຝົນ ຢ່າມັນດີດ. ພະຍາຍາມເອົາປົກໄວ້ບັດນີ້. ເອີຍ ຕະປູເດີຫຳ ບໍ່ເບິ່ງກະໂຕນີ້ ທຸບໄວ້ນີ້. ຕ້ອງບໍ່ຂຶ້ນເຕັງໄມ້ແປ້ນມາເລີຍ ຂຶ້ນຕົວນີ້ໄວ້ໂລດ. ມັນສີ່ໂຕໜຶ່ງ ຊອດຕົວເກົ່າຫັ້ນແຫຼະ. ຂຶ້ນເຕັງໂລດ. ບໍ່ເປັນຫຍັງດອກ. ເພິ່ນຊິເຮັດ ເພິ່ນກໍຊິເຮັດລົງມືແລ້ວເດ້. ແມ່ນໆ ທີ່ແລກວ່າສ້າງເສົານີ້ເອົາມາຍໍເລີຍໄດ໋ນີ້. ຄິດວ່າເສົາເພິ່ນເຮັດໄວ້ຫັ້ນນະ. ເອົາ ດຽວໃຫ້ ເຮັດໄວ້ ມັນບໍ່ຮູ້ຂະໜາດເຂົາ ບັດນີ້ເຂົາຢາກໄດ້ແບບໃດເດ້. ຢ້ານວ່າສ່ຳເສົາຫ້ອງນ້ຳລະເຮັດໄວ້ເລີຍນະ. ເພາະມັນຂະໜາດເສົາຫ້ອງນ້ຳເດ້. ມັນຮອດ ເອົາ ຂອບໃຈ ຫຼາຍໆ ຂອບໃຈຫຼາຍໆ ລູກ. ໂດຍ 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 ຢູ່ດີມີແຮງ. ເອົາ ພີ່ນ້ອງ ຄືວ່າໄມ້ກະມາຮອດເປັນທີ່ຮຽບຮ້ອຍ ບາດນີ້ມີແຕ່ວ່າໃຫ້ນ້ອງປາຈີນປົກໄວ້ເດີ ປົກໄວ້ບໍ່ໃຫ້ຝົນຖືກ ຖ້າວ່າຝົນຖືກຢ້ານມັນເດ້ງນະ ລໍອີກວັນພານ ເພື່ອເສົາແຫ້ງເນາະ ເພິ່ນຈັ່ງຊິໄດ້ມາເຮັດ. ແຕ່ວ່າມື້ນີ້ນະ ອ້າຍຊິໄປສັ່ງອາລູຊິງມາໄວ້ ຖ້າວ່າເພິ່ນມາເຮັດມື້ໃດກະ ຫຼືວ່າເພິ່ນມາສົ່ງມື້ໃດກະ ດຳເນີນການດຳເນີນງານເລີຍຫັ້ນນະ. ໂດຍ. ເອົາ ກໍຖືວ່າບໍ່ມີຫຍັງຫຼາຍ ດຽວຊິມາເຂົ້າຄລິບກັບນ້ອງປາຈີນເພິ່ນກ່ອນບາດນີ້ ໃຫ້ນ້ອງປາຈີນຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນອີກຄືເກົ່ານັ້ນແຫຼະ. ຈຳໄດ້ແລ້ວບໍ່ບາດນີ້? ພີ້ ມາຢືນພີ້ ໜ້າເຮືອນພີ້. ເອົາ ພີ່ນ້ອງເອີຍ ກໍຖືວ່າໄປສັ່ງໄມ້ມາ ໄມ້ 48 ນະ 10 ເນາະ ໄມ້ 48 10 ໄມ້ແປ້ນກໍ 10 ລວມໆແລ້ວກໍເບິດໄປ 2,200,000. ໂຕນີ້ຈະເປັນບິນເຊົ່າ ບິນເຊົ່າ ໂຕນີ້ບິນເຊົ່ານີ້ 1,005,000 ເນາະ ລວມໆແລ້ວໄມ້ກັບເສົານີ້ກໍເບິດໄປແລ້ວ 3,250,000 ເນາະ. ເອົາ ຈັ່ງໃດກໍຊິໃຫ້ທາງນ້ອງປາຈີນເພິ່ນຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ທັງແມ່ບຸນເກີດກັບພໍ່ສົມສະໜຸກຖາວອນທີ່ຊ່ອຍມາຮອບນີ້ເນາະ. ສ່ວນເວລາແມ່ທີ່ຊ່ອຍລາວກ່ອນໆນະ ກໍເປັນແມ່ໃຈດີ ແຕ່ວ່າເພິ່ນບໍ່ປະສົງອອກນາມ ເພິ່ນຢູ່ສະວິດເຊີແລນເນາະ ແລະ ສ່ວນຈຳນວນເງິນ 4,000 ບາດທີ່ຊື້ຊາຍ ແລະກະຊື້ບານປະຕູ ແລະກະຊື້ຫຍັງແດ່ມື້ນະ? ເຫຼັກ ເຫຼັກນະ ເປັນເງິນທາງເອື້ອຍຝົນເພິ່ນເນາະ. ເອົາ ກະຊິໃຫ້ທາງນ້ອງຂອບບຸນຂອບຄຸນທັງສາມຄອບຄົວເພິ່ນນັ້ນແຫຼະ. ເອົາ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເດີ. ຂໍໃຫ້ຄອບຄົວແມ່ເພິ່ນກັບພໍ່ເພິ່ນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ໂດຍ ເອົາ ດຽວບ່າວແອນກະຊິຂອບບຸນຂອບຄຸນຕາງໜ້າທາງນ້ອງປາຈີນເພິ່ນກ່ອນເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມຄອບຄົວເພິ່ນຫຼາຍໆ. ບໍ່ວ່າຊິເປັນທັງແມ່ບຸນເກີດກັບພໍ່ສົມສະໜຸກຖາວອນ ຫຼືວ່າເປັນທັງແມ່ຢູ່ສະວິດເຊີແລນ ຫຼືວ່າທັງເອື້ອຍຝົນເພິ່ນເນາະ ກໍຂໍໃຫ້ເພິ່ນທັງສາມຄອບຄົວຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ຂໍໃຫ້ທັງສາມຄອບຄົວຈົ່ງມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າ ຫຼັງຈາກທີ່ເພິ່ນມາສົ່ງໄມ້ກໍຮຽບຮ້ອຍແລ້ວ ບ່າວແອນກໍຈະໄດ້ໄປສັ່ງອາລູຊິງ ຫຼືວ່າຊິໂທໃຫ້ເພິ່ນມາສົ່ງບໍ່ເນາະ ກໍບໍ່ມີບັນຫາເນາະ ຖ້າວ່າໂທເພິ່ນບໍ່ຕິດກໍມີແຕ່ວ່າຈະໄປສັ່ງນັ້ນແຫຼະເນາະ ພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໜ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາ ສະບາຍດີພີ່ນ້ອງ ໄປກ່ອນ.